ຳໄດ້ບໍ່ໄດ້ເດີ້ນີ້ ດຽວຊິຖາມທາງປະຕູລາວ ພີ່ນ້ອງເອີຍເນາະ. ອັນນ່າ ນ້ອງໆບໍ່ມາລູກເດີ້ ພາກັນເມືອເດີ້. ຈຳຊື່ເຮົາໄດ້ຢູ່ບໍ່? ຂ້ອຍໄດ້ເງິນຢູ່ ຊື່ ຄືຊື່ບ່າວຊຽງ. ໂອ້ ຕົບມື ຕົບມືເລີຍແບບນີ້. ເຂົ້າແລງ. ໂອ້ຍ ປົກກະຕິນີ້ກິນໄດ້ເດ້ນີ້ ຄືນີ້ຄືຫາກະໜຶ້ງ. ກະເຮົາຕົ້ມມາໃໝ່ຢູ່ເດ້. ແຕ່ຍອດຕາມທີ່ແຈ້ງມື້ນັ້ນນະເດີ້. ໂດຍ. ມີຢູ່ 3 ລ້ານກັບ 1 ແສນກີບ. ໂດຍ. ກໍເປັນເງິນບາດເຮົາກໍ 4,000 ບາດເນາະ. ໂດຍ. ປະມານນັ້ນແຫຼະ. ໂດຍ. ໄປເນາະ ຢູ່ບໍ່ນໍນີ້? ບໍ່ໄດ້ມານານແລ້ວພີ່ນ້ອງເອີຍ ທາງເຂດນ້ອງນ້ອຍ ເຫິງແລ້ວ ເຈົ້າຢູ່ຢູ່ດອກເນາະ. ແວະຢ້ຽມຢາມຖາມຂ່າວກ່ອນ ເພາະວ່າມື້ ໜ້າຈະແມ່ນງານມື້ບຸນບັ້ງໄຟຢູ່ບ້ານເຟືອງນີ້ແຫຼະພີ່ນ້ອງ. ບໍ່ຊຽງພົບເຈີທາງພໍ່ຕູ້ກັບແມ່ຕູ້ ແລ້ວກໍກັບລູກລາວ ຄືເກົ່າຫັ້ນແຫຼະພີ່ນ້ອງເນາະ. ໄປ ເຂົາເຈົ້າເພິ່ນໄປຂໍເນາະ ຢູ່ໃນວັດ ກໍເລີຍຖືວ່າເປັນອີກເຄສໜຶ່ງ ກໍເລີຍມື້ນີ້ໄດ້ຊື້ເຂົ້າຖົງໜຶ່ງ ເປັນເຂົ້າໜຽວ ກັບເປັນນົມຂະໜົມ ແລ້ວມາຝາກທາງລູກຫຼານນະພີ່ນ້ອງເນາະ. ແຕ່ວ່າທາງນ້ອງນ້ອຍບໍ່ຢູ່ກະບໍ່ເປັນຫຍັງເນາະ ມີແຕ່ວ່າຊິສຳພາດທາງອັນນ່າເອື້ອຍລາວກໍໄດ້ ລູກສະໃພ້ນະ ອັນນັ້ນກໍຖືວ່າໜັກຢູ່ເນາະພີ່ນ້ອງເນາະ. ໂອ້ຍເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ ຍາມຄ່ຳຍາມແລງ ມາຢູ່ທີ່ບ້ານສະກີພີນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ. ກະດຽວມາພູດມາຄຸຍ ແລ້ວກະມາທຳຮູ້ຈັກນຳກັນອີກຮອບໜຶ່ງນະວ່າເປັນຈັ່ງໃດເນາະ ທາງຄອບຄົວເຂົາເຈົ້າ. ເຄສນີ້ກະບໍ່ຊຽງເປັນສະພານບຸນໃຫ້ທາງຜູ້ໃຫຍ່ເນາະ ທາງພໍ່ເພິ່ນກະ ນີ້ແຫຼະພີ່ນ້ອງ ຫ້ອງນ້ຳແມ່ນເບິດເລີຍ ຈົນສຳເລັດ. ແລ້ວກໍຕໍ່ມາກໍທາງບ່າວບຸນສາລະວັນສ້າງບ້ານເຮືອນຊານໃຫ້ຫຼັງໜຶ່ງ ຖືວ່າຄົບເສັດ ພ້ອມທີ່ດິນທີ່ທາງ ພ້ອມຢູ່ເລີຍ ຄອບຄົວນີ້ພີ່ນ້ອງເນາະ. ພູດຄຸຍນຳນີ້ກໍແລ້ວ ກໍຈັ່ງຊິໄປສຳພາດທາງນ້ອງປັອບເຮົາອີກເນາະ ເພາະວ່າສອງມື້ແລ້ວບໍ່ໄດ້ເຂົ້າມາ ເພາະວ່າຊຽງກໍວົນວຽນແຕ່ວຽກທາງພຸ້ນ ກໍເລີຍບໍ່ໄດ້ເຂົ້າມາ. ແລ້ວມື້ນີ້ກໍຈະມາສຳພາດ ແລ້ວໄດ້ຍິນແວ່ວໆວ່າຈະມີ ແວ່ວໆໄດ໋ພີ່ນ້ອງ ແວ່ວໆ ແຕ່ວ່າບໍ່ຢາກຟັນທົງເນາະ ຂໍໃຫ້ເປັນຈິງແຄ່ນັ້ນກໍພໍແຫຼະພີ່ນ້ອງ. ແຕ່ວ່າແວ່ວໆວ່າຈະມີຂ່າວດີ ຫຼືວ່າຂ່າວໃຫຍ່ມາເພີ່ມປະມານນີ້ແຫຼະ ແຕ່ວ່າແວ່ວໆຕາມທີ່ທີມງານແຈ້ງມາ ກະຂໍໃຫ້ເປັນຄວາມຈິງເນາະພີ່ນ້ອງເນາະ. ເພາະວ່າທາງພີ່ນ້ອງ FC ກໍຄອມເມັນມາ ກະໃນຊ່ອງຂອງທາງໝູ່ຊຽງທີ່ມອບໂທລະສັບໃຫ້ມື້ນັ້ນນີ້ ກະເພິ່ນກະຄ່ອນຂ້າງແບບວ່າຄືເຮົາຄິດຄືກັນຫັ້ນແຫຼະ ວ່າໂທລະສັບນີ້ກະມັນກະໃຊ້ປະໂຫຍດກະແມ່ນຢູ່ພີ່ນ້ອງ ແຕ່ວ່າໜຶ່ງມານີ້ເຮົາຢາກຜັກດັນໃຫ້ທາງມີບ້ານເຮືອນຊານຊະເນາະ ເພາະວ່າຕອນນີ້ນີ້ໄດ້ແຕ່ເສົາກັບຕີນຂຽງ ແລ້ວກະງົບນຳໝູ່ຊຽງນີ້ກະມີຢູ່ 3 ລ້ານກັບ 1 ແສນກີບເນາະ ຫຼືວ່າຖ້າເປັນເງິນບາດກະ 4,000 ບາດ ຈາກທາງພໍ່ເພິ່ນຢູ່ຕ່າງປະເທດ ເປັນຄົນໄທນີ້ແຫຼະພີ່ນ້ອງ ເພິ່ນຝາກມາເລີຍສົມທົບສ້າງເຮືອນຫັ້ນນະພີ່ນ້ອງ. ກໍເລີຍວ່າ ແຕ່ວ່າເຮົາໂທລະສັບມື້ນັ້ນເຮົາບໍ່ຊື້ໄປແລ້ວນະພີ່ນ້ອງ ແຕ່ວ່າທາງ FC ເພິ່ນກໍວ່າມັນ ຄັນຊິເວົ້າກໍຍັງບໍ່ເຕັມທີ່ເນາະ ກໍເລີຍເພິ່ນຢາກວ່າຢາກໃຫ້ສົມທົບເຮັດເຮືອນ ແຕ່ວ່າເຮົາບໍ່ຊື້ໄປແລ້ວນະພີ່ນ້ອງ. ເຮົາກໍຈັກຊິວ່າແນວໃດ ໜຶ່ງມາກໍຕາມຈຸດປະສົງທີ່ຜູ້ໃຫຍ່ເພິ່ນບອກມາເນາະ ເຮົາກໍຊິໄປຂັດໄປວ່າ ໂອ້ ເຮົາແນະນຳເພິ່ນຢາກຊື້ໂທລະສັບໃຫ້ທາງນ້ອງ ບັດເຮົາຊິວ່າເອົາໂຍກໄປສົມທົບເຮັດເຮືອນ ມັນກໍບໍ່ຄືອີກຫັ້ນນະພີ່ນ້ອງເນາະ. ເພາະສະນັ້ນກໍຂຶ້ນຢູ່ຕາມຈຸດປະສົງຜູ້ໃຫຍ່ຫັ້ນແຫຼະພີ່ນ້ອງເນາະ. ດຽວຈັ່ງໄປຖາມພູດຄຸຍກັບທາງນ້ອງປັອບນຳກັນອີກທີໜຶ່ງເນາະ. ທາງນ້ອງເພິ່ນກໍຈັບກ້ອງໃຫ້ຢູ່ພີ່ນ້ອງ ແຕ່ວ່າເຮົາເຂົ້າມາພີ້ກ່ອນເນາະ ໄປ. ເອົາ ແບບນີ້ໄດ້ເນາະ. ເຂົາເຈົ້າກໍເວົ້າເຖິງນີ້ກໍເຮືອນຊານ ເພື່ອພື້ນຖານນີ້ກໍໂອເຄຢູ່ ພຽງແຕ່ວ່າການກິນການຢູ່ ການກິນການຢູ່ ຫາຢູ່ອາໄສນີ້ກໍຄືເກົ່າຫັ້ນແຫຼະພີ່ນ້ອງເນາະ. ຫາດເຫັນບໍ່ ດີໃຈ. ອໍ ໂດຍ ເອົາ ຈັກຈຳໄດ້ບໍ່ໄດ້ເດີ້ນີ້ ດຽວຊິຖາມທາງປະຕູລາວພີ່ນ້ອງເອີຍເນາະ. ອັນນ່າ ນ້ອງໆບໍ່ມາລູກເດີ້ ພາກັນເມືອເດີ້. ຂ້ອຍບໍ່ມີຂະໜົມໃຫ້ເດີ້. ໄຫ້ແລ້ວກໍຍ່າມ ພີ່ນ້ອງເອີຍ. ເອົາ ມາພີ້ກ່ອນ. ໂດຍ ເອົາ ຍ່າງມາພີ້ກ່ອນກໍໄດ້ ນຳກັນກໍໄດ້. ໃຊ້ນ້ອງນ້ອຍເລີຍ. ໄປດີລູກ. ໂດຍ ໂດຍ. ບໍ່ຢູ່ບໍ່? ຢ່າແລ້ວ ຢ່າແລ້ວ ບໍ່ເປັນຫຍັງ. ເຮົາບໍ່ໄດ້ມີອັນນັ້ນດອກ ບໍ່ເປັນຫຍັງ. ຕັ້ງມາຢ້ຽມມາຢາມ. ຂອບໃຈ ຂອບໃຈຫຼາຍໆ. ເຮັດນີ້ໄດ້ຊະເນາະ. ໄດ້ຢູ່ເຮືອນຢູ່ດີມີແຮງ ລູກຫຼານນະ. ໂດຍ ໂດຍ ຢູ່ດີມີແຮງຢູ່ເນາະ. ບ່າວບຸນກໍມາບໍ່ລູກ? ບ່າວບຸນ ຈັ່ງວ່າໜ້າຈະເດີນທາງມາມື້ນີ້ບໍ່ ຫຼືນີ້ໃດນີ້ແຫຼະ ກໍເພາະວ່າເຂົາເຈົ້າກໍເມືອວຽກຄືກັນ. ຈຳຊື່ເຮົາໄດ້ຢູ່ບໍ່? ຂ້ອຍໄດ້ເງິນຢູ່ເຊື່ອ ຄືເຊື່ອບ່າວຊຽງ. ໂອ້ ຕົບມື ຕົບມືເລີຍແບບນີ້ເນາະ. ຄັກແບບນີ້. ເອົາ ເປັນຈັ່ງໃດທາງໜ້າ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງຂຶ້ນແລ້ວກ່ອນ. ລູກໃພ້ເນາະ. ເອົາ ຫຍັບມາພີ້ກັນໃກ້ໆກໍໄດ້. ໂອ້ ຫຼານຂ້ອຍ ໄດ້ເດືອນໜຶ່ງແລ້ວເປັນໄຂ້ລູກ. ໂອ້ ກົບຢາກຕາຍ ກົບຢາກຕາຍ. ໄປຫວຽດ ມາແຕ່ຫວຽດ ໄປລາວ ໄປເຊໂປນນີ້. ຫຼານຜູ້ໃຫຍ່ຫັ້ນບໍ່? ນີ້ຫຼານນ້ອຍນີ້. ອໍ ຜູ້ນ້ອຍນີ້ບໍ່? ໂອ້ ເກືອບຕາຍ ເກືອບຕາຍ. ໂອ້ຍ ຮ້ອນແທ້ເນາະ. ອັນນີ້ແຫຼະພີ່ນ້ອງ ຜູ້ທີ່ວ່າ ຜູ້ນ້ອຍໆນີ້ແຫຼະ ທີ່ວ່າບໍ່ຊຽງພົບເຈີຢູ່ຂ້າງທາງ ນ້ອງເພິ່ນ ຕອນນັ້ນຍັງນ້ອຍຢູ່ຕອນນັ້ນເນາະ. ໂດຍ ລາວອຸ້ມເມືອຕອນນັ້ນແຫຼະພີ່ນ້ອງ ທີ່ວ່າຜິດກັນກັບຜົວຕອນນັ້ນແຫຼະ. ແຕ່ວ່າຊຸມື້ນີ້ກໍໂອເຄແລ້ວລະວ່າເນາະ. ໂດຍ ຮັກແພງກັນແລ້ວເນາະ. ໂດຍ ດີແລ້ວ ດີແລ້ວ. ຕັ້ງມາຢ້ຽມມາຢາມ ບໍ່ໄດ້ມີຫຍັງດອກ ກໍຄິດຮອດຈອດເຖິງ ຄັນຊິເວົ້າກໍເນາະ. ໂອ້ ໂດຍ ເປັນຫຍັງ. ແລະ ພີ່ນ້ອງເອີຍ ກໍຫ້ອງນ້ຳນີ້ກໍແມ່ນເນາະ ບໍ່ຊຽງແຫຼະ ເປັນຄົນສ້າງໃຫ້ເປັນ ຖືວ່າແລ້ວເບິດເລີຍແຫຼະ. ຊ່າງກໍເປັນຂອງທາງພໍ່ນ້ອງຫຼານ້ອຍເປັນຄົນມາເຮັດໃຫ້. ບໍ່ຊຽງເບິ່ງຈົນແລ້ວເນາະ. ເອົາ ມີແຕ່ເຂົ້າເດີ. ໂດຍ ເຂົ້າໜຽວໜຶ່ງຖົງຊື້ມາຝາກ. ໂດຍ ກັບອັນນ່າ ຂອບໃຈ ຂອບໃຈ ກັບນົມນີ້ແຫຼະ. ໂອ້ຍ ຜູ້ນ້ອຍນີ້ຊິໄດ້ບໍ່ນີ້ເນາະ. ລອງເບິ່ງຢູ່. ລາວກິນ ເຄີຍກິນຢູ່ບໍ່? ດູດໄດ້ແລ້ວບໍ່ນີ້? ດູດນົມ ກ່ອງນົມໄດ້ແລ້ວບໍ່? ໄດ້. ຮະ? ບໍ່ມີກ່ອງ. ບໍ່ ແຕ່ວ່າເວົ້າເຖິງດູດໄດ້ແລ້ວບໍ່? ໂດຍ. ໄດ້ຢູ່ຊັ້ນເນາະ. ຄືບ່າວບຸນມາພີ້ ບ່າວບຸນເມືອໄດ້ ບ່າວບຸນເມືອ ຢາກໄປ ຢາກເມືອນຳບ່າວບຸນ ຢາກໄປຊະໂນ ໄປເລາະຂໍໄດ້ເຂົ້າ. ອ້າວ ຊ່າງວ່າແທ້. ຄ່າລົດກໍແພງແລ້ວດຽວນີ້ລູກເອີຍ. ມື້ນັ້ນມື້ປີໃໝ່ຫັ້ນ ເມືອນຳບ່າວບຸນແລ້ວ ໂອນມາສົ່ງພີ້. ກໍຍັງໄປຂໍຄືເກົ່າຢູ່ເຈົ້າ ດຽວນີ້ກໍເນາະ. ໂດຍ. ກໍຈັກຊິແນວໃດພີ່ນ້ອງເນາະ ຄັນຊິເວົ້າກໍ ຄັນຊິເວົ້າກໍແບບ ໄປຂໍແລ້ວກິນເຂົ້າໂອກັບເຂົ້າລູກໃພ້ນະ ກິນບໍ່ກົ້ມ. ປີນີ້ໄດ້ 10 ກະສອບເຂົ້າເປືອກ ໄປເຮັດອັນນັ້ນ ໄປເຮັດນຳພີ່ນ້ອງບ້ານພະລັງຫັ້ນ ເຮັດສວນມັນ. ບັດເຮີມັນຫັ້ນ ເຂົາໃຫ້ຫັ້ນ 3 ລ້ານ. 3 ລ້ານຫັ້ນ 2 ລ້ານ 7 ຫັ້ນຊື້ເຂົ້າ ໄດ້ 10 ກະເປົາ 10 ອັນນັ້ນ 10 ກະສອບ ເຂົ້າເປືອກ 2 ລ້ານ 7. ເນາະ ເອົາ ສະກັດຈັກຊິແນວໃດພີ່ນ້ອງເນາະ ແລະ ມີແຕ່ວ່າ ອັນນ່າ ທາງອັນນັ້ນ ຜົວເຈົ້າໄດ້ໃສ ໄປໃສ? ໄປຮັບຈ້າງ. ຮັບຈ້າງ. ຮັບຈ້າງ ມັນເຊົາມື້ ເຊົາມື້ມັນ. ຮັບຈ້າງຫຍັງຫັ້ນນະ ເຮັດວຽກຫຍັງຫັ້ນນະ? ກໍວ່າຕົວຊິໄປເດີກັນປູນຕິ. ຮະ? ເອົາເກັບໄວ້ກ່ອນກໍໄດ້ ພໍ່ຕູ້ບໍ່ໃຫ້ລາວຫຼິ້ນກໍຢ່າ. ເຮັດງານຫຍັງເກາະ? ເຮັດປູນ. ປູນຢູ່ໃສນະ? ນຳຫວຽດ ສອງມື້ສາມມື້. ວັນເທົ່າໃດ? ວັນ 200,000. ໂອ້ ກິນເຂົ້າເອງ. ແມ່ນບໍ່ລະ? ສາມມື້ສີ່ມື້ແມ່ເອີຍ ເຈັບລະໝົດແອວນີ້ ໝົດເຈັບໝົດ. ເຈັບບໍ່ຄົນແມ່ນຫຍັງ 17 ປີນີ້ບໍ່. ກໍທຳມະດາແຫຼະ ເຮັດງານເນາະ ກໍເຈັບຫັ້ນແຫຼະ. ເຮັດງານ ເຮັດໜັກ ເຮັດງານໜັກ. ກໍເສຍຫຍ້າແມ່ໄຄແນ່ລູກເອີຍ. ອັນນີ້ກໍຖືປູນ ເອົ້າ ໜັກໆ ອັນ 50 ໂລ. ດີແລ້ວເນາະ. ແຕ່ທາງພໍ່ຕູ້ນີ້ເນາະ ຄືວ່າຊຸມເຈົ້ານີ້ມາຍາມໃດກໍຍັງຄືເກົ່າຢູ່ເດ້ ຍັງບໍ່ໄດ້ເຖົ້າເນາະ. ຍັງຜີພັນຄືເກົ່າຢູ່ເດ້. ບຸນລາວມີເດ້ນີ້ພີ່ນ້ອງເອີຍ ໄດ້ເຮືອນໄດ້ຊານໄດ້ ແມ່ນເບິດເລີຍເດ້ນີ້ ອັນຊິວ່າກໍເລີ່ມຈາກສູນແມ່ນເບິດເລີຍເນາະ. ໂດຍ. ລູກຫຼານກໍຈະໄດ້ຢູ່ນຳແຫຼະ ທາງນ້ອງນີ້ກະ ທາງນ້ອງນ້ອຍນີ້ໄປໂຮງຮຽນຊັ້ນບໍ່? ພັກແລ້ວລູກ. ມັນ ພັກແລ້ວ ແຕ່ວ່າບໍ່ຢູ່ເຮືອນຊັ້ນບໍ່? ເອີ ໄປຫຼິ້ນ. ອໍ ໄປຫຼິ້ນ. ເລາະແຖວນີ້ ຂີ່ລົດຖີບເລາະແຖວບ້ານນີ້. ມັນບອກຂ້ອຍຕອນນັ້ນ ພົບຢູ່ເຮືອນອັນນັ້ນ ແມ່ ຂ້ອຍກິນເຂົ້າໜົມນີ້ ເຂົ້າໜົມ ເຂົ້າໜົມໃຜລູກ ເຂົ້າໜົມບ່າວຊຽງ. ຕອນໃດ? ຂ້ອຍໄດ້ກິນເຂົ້າໜົມບ່າວຊຽງນຳແມ່ ພົບບ່າວເພິ່ນ. ເອີ ຢ້ານມື້ອັນມອບໂທລະສັບໃຫ້ນ້ອງສີມື້ນັ້ນນາເນາະ. ເອີ ເອົາ ມື້ນັ້ນ ເອົາໂທລະນົມໃຫ້ມື້ນະ. ວ່າແມ່ເອີຍ ອັນນາງສີຫັ້ນໄດ້ໂທລະສັບ ຂ້ອຍຢາກໄດ້ແມ່ເອີຍ ລູກເອີຍ ກິນເຂົ້າກໍພໍ ໄດ້ໂທລະສັບ ອັນ ໂດຍ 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 ເອົາຊະເນາະ ດຽວຈັ່ງໃດຖ້າມີຫຍັງເພີ່ມເຕີມ ດຽວເຮົາຊິບອກທາງບ່າວບຸນດອກເດີ. ໂດຍ ໂດຍ. ຄັນວ່າທາງບ່າວບຸນເມືອລະ ຢາກເມືອນຳເນາະ. ໂດຍ ຢາກເມືອນຳ. ຢາກເມືອລົງເຊໂນ. ໂດຍ. ລົງເຊໂນ ລົງສະຫວັນ. ເນາະ ກໍຈັ່ງວ່າກັນເນາະ ອັນນັ້ນກະ. ໂດຍ ລູກ. ດີແລ້ວ ດີແລ້ວເນາະ ຢູ່ດີມີແຮງພີ່ນ້ອງເອີຍ. ໄປຊະເນາະ ມີແຕ່ວ່ານີ້ລະ ເອົາ ຕັ້ງເອົາມາຢ້ຽມມາຢາມ ແລ້ວກໍຊື້ເລັກໆນ້ອຍໆມາຝາກເດີ. ໂດຍ. ເຮົາຊິໄປພຸ້ນກ່ອນ ບັດນີ້ໄປເຂດຂອງທາງນ້ອງປັອບກ່ອນ ໄປຢ້ຽມຢາມລາວກ່ອນເດີ. ໂດຍລູກ ເອົາ ຂອບໃຈຫຼາຍໆ ຢູ່ດີ ເດີ ໄປເດີພໍ່ຕູ້ເດີ ຢູ່ດີມີແຮງເດີ. ໂດຍ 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 ເອົາ ເດີຫຼ້າເດີ. ໄປຮອດຈອດເຖິງ ຂອບໃຈຫຼາຍໆ ໂອ້ຍ ມາຢ້ຽມມາຢາມແມ່ນີ້. ໂດຍ ໂດຍ ຝັນດີຢູ່ບໍ່ມື້ຄືນນີ້? ໂອ້ ຈັກຊິຝັນແນວໃດບໍ່ລູກເອີຍ ແມ່ຝັນດີແມ່ຊົ່ວເລີຍ. ອ້າວ ໂອ້ຍເນາະ ເອົາຊະເດີ ຫັ້ນລະເດີ. ໂດຍ ຍາມມັນຄ່ຳເຮົາຊິພາໄປພຸ້ນກ່ອນເດີ. ໂດຍ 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 ໄປເນາະ. ຂອບໃຈ ຂອບໃຈ. ໂດຍ ໂດຍ ເອົາ ຫັ້ນລະເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຫ້ອງນ້ຳຫ້ອງໃນເນາະ ຫ້ອງນ້ຳຫ້ອງຄົວ ຖືວ່າໂອເຄລະ ຄອບຄົວລາວກະ ນັ້ນຢູ່ລະພີ່ນ້ອງ. ແຕ່ວ່າກະໜຶ່ງມາກະເລື່ອງອາຫານການກິນ ການຢູ່ທ້ອງຢູ່ປາກຢູ່ທ້ອງເຮົານີ້ແຫຼະ ມັນບໍ່ມີຄົນຫາເນາະ ບໍ່ພຽງພໍ ກໍເລີຍຢຸດອາຊີບທີ່ເຄີຍເຮັດມາ ຈຳຄືເກົ່າຫັ້ນແຫຼະ ຄັນຊິເວົ້າກະ ແຕ່ວ່າເຮົາກະບໍ່ໄດ້ຄິດຫຍັງຫຼາຍ. ມື້ນີ້ກໍບໍ່ເຊີງເອົາ ຕັ້ງເອົາມາໃຫ້ລາວພີ່ນ້ອງເນາະ ທຳບຸນນຳຜູ້ເຖົ້າຜູ້ໂອນັ້ນແຫຼະພີ່ນ້ອງເນາະ ເບິ່ງແຍງກັນໄປ. ໂອເຄ ໄປ ດຽວໄປຕໍ່ກັນຢູ່ເຮືອນນ້ອງປັອບເນາະ. ເອົາເນາະ ມາຮອດໜ້າບ້ານຂອງທາງນ້ອງປັອບ. ພໍ່ລຸງຫຍັງເດ້ ມາຂາຍຫຍັງບາດນີ້? ໂອ້ຍ ໃສ? ຍັງນີ້ ຂາຍແລ້ວບໍ່ຈອດ ຂີ່ລົດໄປເລີຍ. ບໍ່ ມັນກໍຕ້ອງ ໂອ້ຍ ຂາຍກໍຕ້ອງຈອດກ່ອນແຫຼະ ໃຫ້ຄົນເບິ່ງຄົນຫຍັງເວາະ ຂີ່ຜ່ານໄປເລີຍ. ໂອ້ຍ ຍອມແລ້ວ ຂ້ອຍເປັນພໍ່ຄ້ານຳບໍ່ໄດ້ແລ້ວແບບນີ້ ຄົນຊິຊື້ນີ້ກໍບໍ່ໄຫວແລ້ວ. ເນາະ ເອົາ ເປັນຈັ່ງໃດນີ້ ພ້ອມໜ້າພ້ອມຕາທັງສອງສາວ. ໂດຍ ສະບາຍດີອ້າຍເປັນກ່ອນ. ເອົາ ສະບາຍດີ ສະບາຍດີເດີ. ສີທົນໄດ້ບໍ່? ລ້າງຖ້ວຍເນາະ. ເອົາ ທາງນ້ອງປັອບ ຫຍັງຊະນີ້? ເຂົ້າ ໜຶ້ງເຂົ້າ ໝ່າເຂົ້າ. ໂດຍ. ໜຶ້ງເຂົ້າແລງ. ໂດຍ. ໂອ້ຍ ປົກກະຕິນີ້ກິນໄດ້ເດ້ນີ້ ຄືນີ້ຄືຫາກະໜຶ້ງ. ກະເຮົາຕົ້ມໜໍ່ໄມ້ຢູ່ເດ້. ໂດຍໆ ເອົາ ເອົາ ຄືມາໜຶ້ງໜ້ອຍແທ້ເນາະ. ກະຕອນແລງເດ້ເນາະ. ກໍເອົາສະໜິມໃໝ່ກ່ອນເນາະ. ໂດຍ. ບໍ່ໄດ້ມາສອງມື້ແລ້ວພີ່ນ້ອງ ສອງມື້ ສອງມື້ປາຍແລ້ວລະ ຄັນຊິເວົ້າກະ. ໂດຍ. ເອົາ ໜຶ້ງເຂົ້າເນາະ ເຂົ້າສານເນາະ. ໂດຍ. ເຂົ້າສານດອກໄມ້ໆນີ້ຫາກະ ອັນນີ້ມັ້ງ ອັນນີ້ບໍ່? ແມ່ນ. ທາງບ່າວບຸນບໍ່? ແມ່ນ. ທາງບ່າວບຸນບ້ານປ່າ. ຍັງກໍຈະວ່າບໍ່ຕົ້ມໜໍ່ໄມ້ຊັ້ນບໍ່? ແມ່ນ. ອ່ະ ເບິ່ງຊະເດີ ຊິຖອຍລົງກ່ອນ. ໂດຍ. ເອີ ພໍ່ລຸງລາວຂາຍນີ້ເນາະ ຂາຍຂີ່ໄປເລີຍ. ໂອ້ ງົງເດ້ຂ້ອຍ. ໂດຍ. ບໍ່ ຄັນລາວຈອດກໍຊິຊື້ຊ່ອຍຢູ່. ໂດຍ. ກໍບໍ່ແມ່ນວ່າຊິບໍ່ຊື້ດອກ ຄັນວ່າລາວຈອດຊ່ອຍ ຄັນວ່າລາວຈອດຫັ້ນນະ. ໂດຍ ໄປຕັກນ້ຳກ່ອນ. ໄປ ຍ່າງໄປເບິ່ງນຳກັນ. ເປັນໃດຫົວໜ້າໜ່ວຍ ໄປໃສມື້ນີ້ຄືງຽບແທ້? ໄປຫຼິ້ນແລ້ວບໍ່ຈັກ. ບໍ່ໄດ້ຢູ່ບໍ່? ຮະ? ລາວໄປໃສຫົວໜ້າໜ່ວຍນີ້? ບໍ່ຮູ້ຄືກັນ. ເນາະ ນີ້ລົງໄປນີ້ ກຽກເປັດຊະນີ້ເລີຍນີ້. ອໍ ໂທ້ ເນາະ ໂພດອີ່ຫຼໍນີ້. ຊິເປັນໃດຄືຊຶ້ງແທ້ນີ້? ເພິ່ນບໍ່ສະບາຍນຳແດ່. ເອີ ໃສ່ ຄືບໍ່ມີສະໄລໃສ່? ເບິດແລ້ວ. ບໍ່ມີສະໄລ. ແມ່ນ. ລ້າງແບບນ້ຳເປົ່າເລີຍ. ໂດຍ. ເອີ. ບໍ່ແມ່ນໝໍ້ໜຶ້ງອັນຮົ່ວຫວາ? ຮະ? ບໍ່ ແທກນ້ຳຊື່ໆ. ໂອ້ ມີການແທກນ້ຳອີກ. ໂດຍ ວັດນ້ຳບໍ່? ແມ່ນ. ເອົາອີກແລ້ວອັນນີ້ກະ ເອີ ສູດເດ້ນີ້ເນາະ. ໂດຍ. ເອີ ມາເລີຍທາງນະ. ຕົ້ມໜໍ່ໄມ້ ໃຊ້ສຸກແລ້ວບໍ່ໜໍ່ໄມ້? ບໍ່ຮູ້ຄືກັນ. ເວົ້າແບບຊີ້ເຮົາບໍ່ກ້າຊິມໄດ້ ແບບນີ້ບໍ່ຮູ້ຄືກັນ. ບໍ່ຮູ້ຄືກັນ ດຽວຊິໃຫ້ຊິມຢູ່ດອກ. ແລ້ວໃສ່ແບບນີ້ ນີ້ ເອົາໂຕ ໜໍ່ໄມ້ໃຜໄປຫານະ? ໂຕຂ້ອຍກັບແມ່ຂ້ອຍນະ ເອົາໂຕນ້ອຍໆຊະ. ໜໍ່ໄມ້ຫຍັງນະ? ບໍ່ ເວົ້າຫຍອກຊື່ໆ ເອົາໄວ້. ເອົາແມ່ນບໍ່? ບໍ່ ບໍ່ ເວົ້າຫຍອກ. ບໍ່ ເອົາໄວ້ ຈະກິນ ດຽວຊິຈົ່ງໄວ້ຢູ່. ເພາະວ່າຈຸຂ້ອຍຫັ້ນ ນີ້ ນັ່ງນີ້ກໍໄດ້ ບໍ່ເປັນຫຍັງ ອ້າຍຊິຖາມເນຍ. ຄຸຍແລ້ວເຈົ້ານັ່ງນີ້ກໍໜຶ້ງຫົວເຂົ່າ ໄຟສຸມ ໂດຍ ໄປ ສຸມກ່ອນ. ເອົາຜ້າມາປິດກ່ອນເດີ. ເອີ ໄປແລ້ວນີ້. ເປັນຫຍັງ? ຮະ? ຮະ? ເຮືອນຄົວເຮົາເປັນຫຍັງ? ໂອ້ຍ ລົມພັດຊື່ກໍໄປແລ້ວນີ້ ເຮີ້ຍ ນີ້ນະ ເຮືອນຄົວເຮົາເດ້ນີ້. ໂອ້ຍ ແລ້ວນີ້ ນີ້ໄດ໋ນີ້ ເອົາ ດຽວເຮັດໃໝ່ຊະເນາະ. ໂດຍ. ໂອ້ຍ ຈັບ ອັນນີ້ຊື່ໆ ກິນຈັບໂລດ ຫຼຸດໄປເລີຍ. ໂອ້ຍ ນີ້ແຫຼະຫ້ອງຄົວແບບຈຳເປັນ ເປັນຫ້ອງ ໂດຍ ຄັນວ່າຄືແບບມາດຕະຖານກໍຄືວ່າຫັ້ນແຫຼະເນາະ ມັນກໍບໍ່ແມ່ນແບບນີ້. ອ້າຍ ສຸມໃສ່ທາງນີ້ ຄືວ່າຍັງບໍ່ສຸມເທື່ອ. ໂອ້ຍ ແນວໃດບາດນີ້? ຢູ່ໃຕ້ຕາລ່າງຂຶ້ນໄປເທິງພຸ້ນເນາະ. ໂດຍ ຢູ່ໃນເຮືອນບໍ່ໄດ້ເດີ. ນອນນີ້ແສບຕາປານຫຍັງແຫຼະນອນ. ທຳມະດາແຫຼະ. ໂອເຄ ເອົາເນາະ ໂດຍ ກະບໍ່ໄດ້ມາຫຼາຍມື້ແລ້ວ ກໍຖາມລາວໄດ້ພີ່ນ້ອງ ທັງເທື່ອ ໂດຍ ມີຫຍັງເພີ່ມເຕີມ ເປັນຈັ່ງໃດວຽກພັງຟືນທາງໄຟເຮົາ ບໍ່ດີເຂົ້າມາເພີ່ມເຕີມ ເພິ່ນແຈ້ງນີ້ໄດ້ເດ້. ໂດຍ ເພິ່ນແຈ້ງວ່າມື້ໃດຊິເອົາເຂົ້າ ແລ້ວຂ້ອຍບອກວ່າຖ້າໃຫ້ຫົວໜ້າໄຟຟ້າມາກ່ອນແມ່ນບໍ່ ເພາະວ່າເພິ່ນບໍ່ໄດ້ໄປໃສ ເພາະວ່າເພິ່ນໄປວຽກເພິ່ນເດ້ ຈົນຮອດມື້ວັນທິດກ່ອນເພິ່ນຊິມາ. ເທົ່າໃດກໍຈະວ່າລາຄານະ? 6 ລ້ານ 5 6 ລ້ານກັບ 5 ແສນກີບເນາະ. ໂດຍ. ເອີ. ອັນນີ້ໜ້າຈະແມ່ນເປັນໄຟຫຼວງອັນນີ້ເນາະ. ໂດຍ. ແມ່ນໄຟເອກະຊົນ ໄຟເອກະຊົນນີ້ ໂອ້ຍ ບໍ່ໄດ້ດອກ 30 ຫຼືວ່າ 25 ລ້ານພຸ້ນ. ໂດຍ. ຈຸກແລ້ວເຈົ້າ. ໂດຍ. ແລ້ວກໍມີຫຍັງເພີ່ມເຕີມແດ່ເນາະ? ກະມີທາງເບົາລີເພິ່ນ ທາງຜູ້ໃຫຍ່ໃຈດີເຂົາຝາກເງິນມາໃຫ້ໃຊ້ປະມານ 660 ພັນ. ໂດຍ. ແລ້ວກະມີທາງລຸງນວດມານຳຕອນເຊົ້າ 2 ລ້ານ. ໂດຍ. ແຕ່ວ່າທາງລຸງນວດນີ້ ລາວວ່າອັນມອບເງິນໃຫ້ໄປເຮັດຫຍັງເກາະ ລາວວ່າ ໄປເຮັດໃບສຳມະໂນຄົວ. ໄປສຳມະໂນຄົວ. ໂດຍ. ເຫຼັ້ມເກົ່ານະມັນຂາດຊັ້ນບໍ່? ແມ່ນ ມັນຂາດ ແລ້ວກະເບິດອາຍຸພ້ອມ. ອໍ ເລີຍຢາກເອົາໄປແຈ້ງເຮັດເຫຼັ້ມໃໝ່. ໂດຍ. ໂອ້ຍ ດີແລ້ວຊະເນາະ. ໂດຍ. ຕົວນີ້ແຫຼະສຳຄັນ ຕົວນີ້ນີ້. ໂດຍ. ດີແລ້ວ ດີແລ້ວ. ໂດຍ. ແລ່ນໃຫ້ມັນແລ້ວເນາະ. ໂດຍ. ລູກຫຼານຜູ້ໃດທີ່ຍັງຕົກເຫ່ຍຫຍັງກໍດຶງເຂົ້າໃຫ້ເບິດເລີຍໂລດ. ໂດຍ. ມັນຈັ່ງເຮັດແລ້ວທີດຽວເລີຍບາດນີ້. ໂດຍ. ມັນຈັ່ງຖືກຕ້ອງເບິດເລີຍ. ໂດຍ. ແລ້ວກໍທາງອັນເສົາເລີຍຊະ ໃຜຊະຍ້າຍໃຫ້ອັນນັ້ນເນາະ ມາ ທາງນ້າບ່າວ. ຫົວໜ້າໜ່ວຍນີ້ບໍ່? ແມ່ນ ແລ້ວເພິ່ນເອີ້ນຄົນຢູ່ບ້ານຂ້ອຍຍໍຊ່ອຍນຳແດ່. ໂດຍ. ອັນນີ້ທາງອັນລາວຢາກຍ້າຍເຂົ້າຊ່ອຍໃຫ້ເຈົ້າເອງບໍ່ນີ້ນະ? ແມ່ນ. ຫຼືວ່າເຈົ້າ ພໍ່ກັບແມ່ ອັນແມ່ ໂທດ ຫຼືວ່າເຈົ້າ ຫຼືວ່າແມ່ເຈົ້າເປັນຄົນບອກ? ກະຈຸຂ້ອຍບອກວ່າຊິຍ້າຍອອກອັນນີ້ນະ ເຂົາກໍຍ້າຍໃຫ້. ໂດຍ. ເອົາຍ່າງມາພີ້ກ່ອນ ອັນນີ້ບໍ່? ຍ້າຍມື້ນີ້ບໍ່ນີ້ນະ? ແມ່ນ. ໂອ້ ເອົາ ບັດນີ້ອັນເສົາອີກຕົວໜຶ່ງເດ້ສະ ທີ່ວ່າຊິຍ້າຍ ອັນເອົາໄປຄືນກັບເຈົ້າເດ້. ຕົວນີ້ ຢູ່ເທິງພີ້ບໍ່? ແມ່ນ ນີ້ເດ້. ໃຄຢູ່ ເສົາຢູ່ນີ້ຢູ່. ບໍ່ ໂກນໂຈງໂປງຢູ່ເນາະ. ໂດຍ. ເອົາ ດຽວເຂົາເຈົ້າປ່ຽນໃຫ້. ໂດຍ. ໂອ້ ນີ້ຫົວໜ້າໜ່ວຍ ໂອ້ ແນ່ນອນເນາະ ຈັດແຈງ. ໂດຍ. ຕ້ອງຍົກນິ້ວໃຫ້ເລີຍພີ່ນ້ອງເອີຍ. ໂດຍ. ວຽກງານນີ້ລາວມັກ ໂດຍ ເຮັດນີ້ແບບຮຽບຮ້ອຍເດ້ ບໍ່ໄດ້ແມ່ນ ໂດຍ ແບບວ່າເຮັດແບບບໍ່ຮຽບຮ້ອຍເນາະ. ແມ່ນ. ຖ້າວ່າເປັນເລັບມືເລັບຫຍັງກໍເລັບມືສະອາດ. ໂດຍ. ຖືວ່າເພິ່ງພາອາໄສໄດ້. ໂດຍ. ໂອ້ ໂຈມນີ້ເກົ້າເສົາພຸ້ນ ໃຊ້ເວລາຫຼາຍເຕີບຢູ່ເດ້ນີ້ເນາະ. ໂດຍ. ເອົາ ອັນນີ້ໂຍກຍ້າຍມານີ້ກ່ອນເນາະ. ໂດຍ. ສາມ ທັງໄມ້ທັງຫຍັງພີ່ນ້ອງ ເພາະມັນກໍຍັງຂາດຫຼາຍ. ໂດຍ. ຄັນຊິເວົ້າກໍຂາດຫຼາຍເລີຍແຫຼະ. ໂດຍ. ສະເພາະຄ່າສ້າງນີ້ກໍ ໂອ້ ເນາະ ໜັກແຫຼະ ຄືອຸປະກອນອີກ ແມ່ນ ຕ່າງໆອີກ. ໂດຍ. ນຳບໍ່ຊຽງກໍມີແຕ່ຍອດຕາມທີ່ແຈ້ງມື້ນັ້ນແຫຼະເດີ. ໂດຍ. ມີຢູ່ 3 ລ້ານກັບ 1 ແສນກີບ. ໂດຍ. ກໍເປັນເງິນບາດເຮົາກໍ 4,000 ບາດເນາະ. ໂດຍ. ປະມານນັ້ນແຫຼະ. ໂດຍ. ມີແຕ່ເກັບລໍ ໂດຍ ຊະລໍໄວ້ຢູ່ຕອນນີ້ນະ. ໂດຍ. ແຕ່ວ່າແບບຍົກຕົວຢ່າງ ຖ້າວ່າມີງົບຈຳນວນໃດຈຳນວນໜຶ່ງທີ່ຈະດຶງຍອດທີ່ທາງອ້າຍຢູ່ໃນຕອນນີ້ເຂົ້າໄປນະ ໂດຍ ອ້າຍຊິປົກເຂົ້າໄປທີດຽວເລີຍ ໂດຍ ເດີ. ໂດຍ. ເພາະວ່າຕອນນີ້ມັນຍັງກ້ຳກຶ່ງ ກໍຄືວ່າໄມ້ມັນລາຄາມັນຢາກສູງແດ່ນະ. ແມ່ນ. ມັນຈັກຊິດຶງໄປທາງໃດ ກໍມີແຕ່ຊະລໍຢ່າງດຽວ. ໂດຍ. ຟັງເບິ່ງພີ່ນ້ອງເອີຍ. ໂດຍ. ທາງທີມງານກະຍັງບໍ່ໄດ້ມີເພີ່ມເຕີມມາອີກບໍ່? ບໍ່ໄດ້ມີແຈ້ງຫຍັງບໍ່ເນາະ? ໂດຍ ບໍ່ມີ. ເອົາ ຫັ້ນແຫຼະເນາະ ອີກ ໂດຍ ບໍ່ດົນບໍ່ນານພີ່ນ້ອງເອີຍ ກະ ເພາະວ່າໜຶ່ງມານີ້ກະເຮົາເຂົ້າໃຈຢູ່ວຽກງານ ເພາະວ່າໜຶ່ງຜູ້ໃຫຍ່ເພິ່ນກະເບິ່ງ. ໂດຍ. ເພິ່ນເບິ່ງຢູ່ ບໍ່ແມ່ນວ່າເພິ່ນຊິຊ່ອຍປຸບປັບເລີຍ ຄືເພິ່ນຕ້ອງໃຊ້ເວລາ ເພິ່ນຕ້ອງ ໂດຍ ອະທິບາຍ ເພິ່ນຕ້ອງເບິ່ງວ່າເປັນແບບໃດ ເພື່ອເພິ່ນຊິຊ່ອຍເນາະ. ໂດຍ. ມັນກໍຂຶ້ນຢູ່ກັບເຮົາແດ່ ກໍຂຶ້ນກັບ ໂດຍ ຜູ້ຊ່ອຍແດ່ ມັນຫຼາຍທິດຫຼາຍທາງ. ໂດຍ. ຄືຊຸມອ້າຍ ຫຼືທີມງານນີ້ກໍຄືສຸດແຕ່ຜັກດັນແລ້ວເນາະ ຄັນຊິເວົ້າ ໂດຍ ກໍຄືຢາກໃຫ້ມີບ້ານແລ້ວກໍໂອເຄແລ້ວ ບາດນີ້ມີ ໂດຍ ພື້ນຖານໄດ້ ກໍເຮືອນຊານແລ້ວ ກໍມີແຕ່ວ່າຫາຢູ່ຫາກິນສ້າງຄອບຄົວໄປບາດນີ້. ໂດຍ. ປະມານນີ້ນະ. ໂດຍ. ໄດ້ມາເຖິງຂັ້ນນີ້ກໍມີແຕ່ວ່າ ຄັນວ່າຊິປະກໍແມ່ນຕົກເຫວເລີຍເດ້ນີ້. ໂດຍ. ຈັກຍາມໃດແລະຊິຟື້ນບາດນີ້ ກໍບໍ່ຮູ້ຄືກັນ. ຈະແລ້ວຄັນວ່າ ມີແຕ່ຈົ່ງໄວ້. ຄັນຢູ່ດີມີແຮງ ຫຼືວ່າສ້າງໄດ້ ເຈົ້າຫາໄດ້ ມີລູກມີຜົວ ແມ່ນ ກໍສືບຕໍ່ເນາະ. ໂດຍ. ແຕ່ວ່າຫາກຈັກຍາມໃດບາດນີ້. ໂດຍ. ບໍ່ເຜີນີ້ ຄັນບໍ່ໄດ້ໄປຕໍ່ນີ້ແມ່ນເຈົ້າມີຄອບຄົວນີ້ ໄປຢູ່ບ້ານອື່ນນີ້ກໍເປັນໝັນເລີຍເດ້ນີ້. ແມ່ນ. ຮຽບຮ້ອຍເລີຍເດ້ນີ້ ເວົ້າຕົງໆເດ້ເນາະ ໂດຍ ບໍ່ມີສືບຕໍ່ ຄືເພາະວ່າທາງນ້ອງສີ ຫຼືວ່າທາງອ້າຍນ້ອງລາວກໍຄືເວົ້າຫັ້ນເນາະ. ໂດຍ. ເທົ່າທີ່ເຫັນກັນແຫຼະພີ່ນ້ອງ. ໂດຍ. ຍາກແດ່. ເອົາ ດີແລ້ວເນາະ ກໍຍິນແວ່ວໆຢູ່. ໂດຍ. ອາດຈະມີກິກໆ ແຫຼະພີ່ນ້ອງ ຂ່າວດີ ຫຼືວ່າຂ່າວຫຍັງຈັກຢ່າງນີ້ແຫຼະ. ໂດຍ. ແຕ່ເຮົາກໍລຸ້ນນຳກັນວ່າຊິຈັ່ງໃດ. ແຕ່ວ່າປັກມາແລ້ວຈັ່ງວ່າໂອເຄນະເນາະ. ໂດຍ. ລຸ້ນນຳກັນ. ໂດຍ. ເອົາ ມີແຕ່ວ່າຕາມນັ້ນລະ ເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ດຽວອ້າຍຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ເບິ່ງໜຶ້ງເຂົ້າໜຶ້ງນ້ຳ. ໂດຍ. ເອົາ ອັນນີ້ ຂອບໃຈເດີ ກັບນ້ຳຫັ້ນແຫຼະເນາະ. ໂດຍ. ນີ້ກໍມາແຕ່ບ້ານຂອງທາງນ້ອງນ້ອຍກິນນີ້ກໍ ໂດຍ ພີ່ນ້ອງ ຢູ່ເລີຍລະ ທາງບໍ່ບຸນມາແລ້ວກໍຈັ່ງຊິພູດຄຸຍກັບລາວອີກຈັກໜ້ອຍເນາະ. ໂດຍ. ເອົາ ມີແຕ່ວ່າລາທາງພີ່ນ້ອງກ່ອນເນາະ. ໂດຍ. ສະບາຍດີເດີ ແລ້ວກໍຂອບໃຈອ້າຍນຳ ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງເດີ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ ຂໍໃຫ້ການງານຈະເລີນຮຸ່ງເຮືອງເດີ ຂໍໃຫ້ພະເຈົ້າອວຍພອນ. ໂດຍ. ໂດຍ. ໄປເນາະ ກັນພີ່ນ້ອງ ຍັງຊິໄປວຽກຕໍ່ອີກຢູ່ເນາະ. ເອົາລະເນາະ ກະອັນນັ້ນແຫຼະພີ່ນ້ອງ ເຮົາພວກມາແຕ່ພຸ້ນ ແລ້ວກະມາຖາມອັບເດດນຳກັນອີກເນາະ ເລື່ອງລາວເຄສນ້ອງປັອບ ເບິ່ງນຳກັນເນາະພີ່ນ້ອງເນາະ. ລຸ້ນວັນເວລາແຫຼະພີ່ນ້ອງ ວ່າຊິຈັ່ງໃດຕໍ່. ເນາະ ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບ ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວພົບເຈີກັນໃນຄລິບໜ້າເນາະ. ມີຫຍັງເພີ່ມເຕີມຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ດຽວພຸ້ນກ່ອນ ບັດນີ້ພີ່ນ້ອງເນາະ ໄປຢ້ຽມຢາມທັງສອງສາວຂະຫຍັນກ່ອນເນາະ ທັງນ້ອງມາຍນ້ອງທາຍ ພົບພໍ້ກັນຢູ່ພຸ້ນຕໍ່ເນາະ. ບາຍບາຍເດີພີ່ນ້ອງເດີ.